ພີ່ນ້ອງກຳລັງຊິພາກັນໄປເອົາລົດສີເຂົ້າ ລົດປັ່ນເຂົ້າເນາະພີ່ນ້ອງເນາະ. ທາງລາວເຮົາເອີ້ນລົດປັ່ນເຂົ້າ ວ່າຊິໄປກັບພໍ່ເຖົ້າກັບສ່ຽວນຳ ລົດຄົນລະຄັນພີ່ນ້ອງເອີຍ. ບ່າວກ້ອງກັບພໍ່ເຖົ້າຊື້ລົດປັ່ນເຂົ້າມືສອງເນາະ ພາກັນອົດອອມໄວ້ ໄວ້ໃຫ້ພໍໄດ້ມີບ່ອນທຳມາຫາກິນເນາະ ໃນຕ່າງລະດູ. ລົດສີເຂົ້າ ລົດປັ່ນເຂົ້າ ມັນຊິໄດ້ຕາມເຮົາກ່ຽວເຂົ້າກ່ຽວນ້ຳເນາະພີ່ນ້ອງເນາະ ຈັກໜ່ອຍ. ເພາະຢູ່ບ້ານເພິ່ນນີ້ພາກັນແບບ ເຂົ້າເຂົາເຈົ້າຫຼາຍນະພີ່ນ້ອງ ເຂົ້າເຂົາເຈົ້າມັນງາມເນາະ ເຂົ້າເປັນລາຄາແດ່. ປີນີ້ກໍເລີຍຕັດສິນໃຈກັບພໍ່ເຖົ້າເນາະ ເອົາລົດປັ່ນເຂົ້າໄປພີ່ນ້ອງ. ດຽວໄປນຳກັນພີ່ນ້ອງຄັບ ຕາມຫົນທາງນີ້ແຫຼະ ຝົນຕົກກຳລັງເອື້ອນໆເນາະ ກຳລັງຊິເຊົາຕົກຫັ້ນແຫຼະພີ່ນ້ອງ ຈັກຊິເຊົາບໍ່ເຊົາແຫຼະ ມື້ແລງຕໍ່ບໍ່ຈັກເນາະ. ພໍດີເລີຍມື້ນີ້ກໍຝົນຮ່ຳ ກໍພໍໄດ້ລ້າງລົດລ້າງຫຍັງໃຫ້ ຄືແບບເອົາໂຊກເອົາໄຊຫັ້ນແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ດຽວໄປນຳກັນ ໄປເບິ່ງພາບບັນຍາກາດການເດີນທາງນຳ ທາງຫົນທາງເຮົານຳເນາະ. ພີ່ນ້ອງກຳລັງຊິມາຮອດບ່ອນທີ່ຈະສົ່ງລົດກັນເນາະພີ່ນ້ອງເນາະ ກໍຄືຢູ່ທ່າພັກ ຢູ່ທ່າບັກເນາະ ເຂົາເອີ້ນເນາະ ທ່າຂ້າມລົດປັ່ນເຂົ້າບ່າວກ້ອງເນາະ. ລອງມາເບິ່ງນຳກັນພີ່ນ້ອງເອີຍ. ນ້ຳກໍຂຶ້ນແຮງເຕີບແລ້ວນີ້ ດຽວເຂົາເຈົ້າຊິມາສົ່ງເນາະ ດຽວເຂົາເຈົ້າມາສົ່ງ ເພາະວ່າເຮົາເອົາລົດມາສອງຄັນເດ້ພີ່ນ້ອງ ລົດໄຖມາສອງຄັນເນາະ. ອັນນີ້ລົດສ່ຽວນະ ລົດເຮົາເນາະ ເອົາສ່ຽວມາຊ່ອຍມື້ນີ້. ພໍ່ເຖົ້າກຳລັງຊິເອົາເງິນໄປຈ່າຍເຂົາເນາະ ແລ້ວກະເຮົາກໍຊິມາເອົາລົດຂຶ້ນຊ່ອຍກັນອີກພີ່ນ້ອງເອີຍ ເພາະມັນບໍ່ມີວິນເດ້ ມີແຕ່ເຮົາຊິເອົາຂຶ້ນຊຸກຊ່ອຍກັນນະພີ່ນ້ອງ ມັນບໍ່ມີຫົວເນາະ ມັນມີແຕ່ເຄື່ອງປັ່ນຢ່າງດຽວເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ດຽວຈັ່ງເບິ່ງຕອນເຂົາເຈົ້າເອົາມາສົ່ງບ່າວກ້ອງເນາະ. ມາຮອດແລ້ວພີ່ນ້ອງເອີຍ ເຫຼືອແຕ່ເຂົາເຈົ້າເອົາໄປກວມສົ່ງຝັ່ງນັ້ນຕອນນີ້ພີ່ນ້ອງ. ເຄື່ອງມາຈາກໄທເນາະພີ່ນ້ອງ ແຕ່ວ່າເປັນລາວ. ເຂດພັດທະນາຂອນແກ່ນ ແມ່ນບໍ່? ອ່ານຈັ່ງຊີ້ບໍ່ພີ່ນ້ອງ? ດຽວໄປຄ້ຳໄປຄູນຢູ່ເຮືອນພີ່ນ້ອງເອີຍ ຊື້ເອົາມືສອງນຳເພິ່ນ ເພາະວ່າເຄື່ອງກໍຍັງດີຢູ່ເພິ່ນວ່າ ເຄື່ອງປັ່ນເຄື່ອງຫຍັງ. ດຽວໄປແກ້ໄປຂັດເອົາພີ່ນ້ອງ ສົມມືສອງຫັ້ນແຫຼະເນາະ ເອົາໄປພັດທະນາເອົາ. ດຽວຈັ່ງວ່າກັນພີ່ນ້ອງເອີຍ ດຽວໄປພໍ້ກັນຢູ່ທາງຝັ່ງນັ້ນພີ່ນ້ອງ. ເອົາ ພີ່ນ້ອງ ກະເສັດສິ້ນແລ້ວເນາະ ລົດທົວເອົາຂຶ້ນມາຮອດເລີຍ ສ່ຽວຂັບໄປພຸ້ນ ເຫຼືອແຕ່ເຮົາກັບພໍ່ເຖົ້າຕໍ່ລົດນຳເນາະ ຕໍ່ລົດເມືອບ້ານພຸ້ນຕອນນີ້ ແກ່ເຮືອນລົດເຮົາເອງເນາະ. ເອົາ ພີ່ນ້ອງ ເມືອນຳກັນບັດນີ້ ໄປພໍ້ກັນຢູ່ເຮືອນຢູ່ຊານພຸ້ນພີ່ນ້ອງ ໄປ ກັບຖະໜົນທາງເຮົາມື້ນີ້ ຝົນຕົກລົງພໍດີເລີຍ. ໄປພີ່ນ້ອງ ຕາມກົ້ນກັນໄປເນາະ ຄ່ອຍໆໄປ ລົດເຮົາບໍ່ມີເບກພີ່ນ້ອງເອີຍ ກໍເລີຍຄ່ອຍໆໄປ ລົງເຂົາ ອັນຕະລາຍ ຢ້ານໄຫຼໃສ່ລົດສີເຂົ້າເນາະ ຄ່ອຍໄປພີ່ນ້ອງເອີຍ. ຝົນຟ້າຄືຊິຕົກ ຕົກລິນໆລົງມາເລື້ອຍໆເນາະ ກໍຄືເຮົານີ້ແກ່ສອງຄັນເນາະ ເຮົາແກ່ສອງຄັນ ຄ່ອຍແກ່ໄປເນາະ ເພາະວ່າບໍ່ຢາກໃກ້ກັນປານໃດເນາະ ເພາະລົດມັນໄຫຼ ຂຶ້ນນູ້ນຈັ່ງວ່າກັນ. ເອົາ ດຽວໄປພໍ້ກັນຢູ່ເຮືອນເດີພີ່ນ້ອງເດີ ໄປພໍ້ກັນຢູ່ເຮືອນເນາະ ວ່າໃກ້ຊິຮອດແລ້ວ ດຽວບ່າວກ້ອງຊິຖ່າຍໃຫ້ພີ່ນ້ອງເບິ່ງ. ເອົາ ພີ່ນ້ອງ ຮອດເຮືອນຮອດຊານແລ້ວບັດນີ້ ມາຄ້ຳມາຄູນຢູ່ເຮືອນຕອນນີ້ເນາະ. ເອົາ ພີ່ນ້ອງ ໄດ້ສ່ຳນີ້ ປີນີ້ເພິ່ນວ່າເປັນຂອງໄທແຫຼະພີ່ນ້ອງເອີຍ ລຸ້ນສິງ ສິງເຫຼືອງບໍ່ ເອີຍ ສິງຫຍັງ ສິງເປືອງບໍ່ ນະພີ່ນ້ອງເນາະ. ມັນເປັນລົດຂອງໄທແຫຼະພີ່ນ້ອງເອີຍ. ຟັງເບິ່ງເຫຼັກ ນີ້ໆ ເບິ່ງຕົວໜັງສືເພິ່ນເນາະ. ຮະ ເດ້ນີ້ ແບັງພັນນັ້ນແຫຼະ. ຫຼ້າເຮັດຫຍັງ? ສີເຂົ້າບໍ່ຕອນນີ້? ເປັນໃດ? ອັນນີ້ຈັກມັນພີ່ນ້ອງ ເຂົາເຈົ້າໃຊ້ງານປະມານ 2 ປີນະ ຄິດວ່າ ເຂົາເຈົ້າບອກວ່າ 2 ປີເນາະ. ໝໍ້ນ້ຳກໍຈະປ່ຽນໃໝ່ເນາະ. ເອົາມາດູແລເອົາພີ່ນ້ອງເອີຍ ບໍ່ໜັກບໍ່? ນີ້ເຂົາເຈົ້າບໍ່ໄດ້ຄ່ອຍດູແລພີ່ນ້ອງເອີຍ ກະໃຊ້ງານແລ້ວກໍ ໃຊ້ງານແລ້ວກໍປິດ ໃຊ້ງານແລ້ວກໍປິດເນາະ. ດຽວເພິ່ນຊິຜູກແຂນຜູກຫຍັງເອົາພີ່ນ້ອງເອີຍ ກຳລັງມາຮອດ. ແລ້ວພໍ່ເຖົ້າລາວແຕ່ງນັ້ນແຕ່ງນີ້ຕາມຮີດຄອງເພິ່ນເນາະ ເຮົາກໍບໍ່ຈັກຄືກັນ. ນີ້ແຫຼະພີ່ນ້ອງເອີຍ ພໍ່ເຖົ້າ. ເອົານ້ຳໃຫ້ພໍ່ໃໝ່ກິນໜ່ອຍຕິ. ເດີພີ່ນ້ອງເດີ ມາຄ້ຳມາຄູນເດີ ບັດຕອນນີ້ ແກມາໃຫ້ກຳລັງໃຈປ້າກ້ອງເດີພີ່ນ້ອງເດີ ສູ້ເດີບັດຕອນນີ້ ສູ້ເອົາເດີບັດຕອນນີ້ ເຮັດຊິໄດ້ພີ່ນ້ອງເອີຍ ເຮັດເອົາຢູ່ບ້ານເຮົາ ຢູ່ເມືອງເຮົາ ເພິ່ນວ່າ. ອັນນີ້ກໍລົດແກ່ກັນມາເນາະ. ອັນນີ້ກໍຜູ້ພາໄປເອົາ. ໂອ້ ມັນກໍແວະຄູ່ເຮືອນອີ່ຫຼີເນາະ ໂພດ. ເອີ້ນລົດນຳ. ເອົາລົດສ່ຽວແກ່ມາເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ນີ້ແຫຼະ ເຄື່ອງມັນ ເຈົ້າບໍ່ໄດ້ເຊັດບໍ່ໄດ້ຖູພີ່ນ້ອງ ມັນກະຍັງໂອເຄຢູ່ດອກ ການໃຊ້ງານເນາະ. ເບິ່ງ ຫົວປັ່ນເພິ່ນວ່າ ດຽວພີ່ນ້ອງ ຖ້າເບິ່ງງານແລກເນາະ ວ່າຊິເປັນຈັ່ງໃດ ງານແລກເຮົາ. ບ້ານອີ່ຫຍັງທາງອັນນີ້ ຂວາມໄປນີ້ນະ. ແລະເຈີມໜ້າພໍ່ເຖົ້າລະກ່ອນ ລາວກ່ຽວກໍເອົາຂອງລາວເບິດເລີຍ. ງົວລະບໍ່ກິນນຳເດີ ງົວເດີ ຄັນໝູລະກິນນຳ. ພໍ່ເຖົ້າໄປຫາດອກໝອກດອກໄມ້ມາເນາະ ດອກຄຳດອກຄູນ. ປີ້ງໝາເອົາອີກ. ຖ້າເບິ່ງການໃຊ້ງານພີ່ນ້ອງ ອີກ 2-3 ເດືອນເນາະ. ອັນນີ້ກໍມາຈາກໄທນະພີ່ນ້ອງ ມາຈາກໄທເດີພີ່ນ້ອງເອີຍ. ອັນນີ້ອີ່ຫຍັງເຂົາເອີ້ນນີ້ ເສດຕະກອນບໍ ເສດຕະກອນພັດທະນາຂອນແກ່ນພີ່ນ້ອງເອີຍ ເພິ່ນວ່າເນາະ. ໄປຊື້ໄມ້ແລ້ວບໍ່ມີເງິນ ເງິນບໍ່ຈຸກ. ຂາຍເຂົ້າບໍ່ຮອດ 10 ໝື່ນເນາະ. ຮອດຈັ່ງ 10 ໝື່ນ ໝື່ນດຽວໜຶ່ງນະ. ເຂົ້າອີກອມນະ ໄປງານ ເຂົ້າອີກອມຍັງໝື່ນໜຶ່ງ 115,000 ແຫຼະ. ເວົ້າໄດ້ຈ້ະ ເຂົາປັ່ນເຂົ້າຢູ່ໄດ໋ນີ້ໄດ໋. ແລ້ວພໍ່ເຖົ້າລາວແຕ່ງຄຳເອົາຄູນເພິ່ນວ່າ. ຂາຍເຂົ້າອີກອມ 115,000 ວ່າ. ໃບຍົກໃບຍໍພີ່ນ້ອງເອີຍ ແຕ່ງເອົາແບບບ້ານໆເຮົາ. ຍັງເຫັນເຄື່ອງໃໝ່ ໆ ເຂົາປັ່ນໄດ້ຈະທຸງໄວ້ໄດ໋ ບໍ່ປັ່ນໄດ໋. 4 ປີເຂົາຊື້ ມັນກໍຊື້ເລີຍ ເຂົາດາວເອົາເກືອບ 200,000. ເບິ່ງເອົາພີ່ນ້ອງ ຈັກໜ້ອຍ. ເອົາໃຫ້ແນ່ ໂອ້ຍ ມັນມີຄາຢູ່ນະ ຫົກຄາຄືລຳບອກເລີຍ ຄາໄດ້ ຫົກຄາໄດ້ ມາຮອດກັນພໍດີເລີຍນະ ເອົາ ພໍ່ເຖົ້າເພິ່ນເຮັດໃຫ້ເນາະ ພີ່ນ້ອງເນາະ ເອົາໂຊກເອົາໄຊໃຫ້ເພິ່ນ ໂຊກເອົາໄຊເພິ່ນວ່າ ນັ້ນລະຫວາ ເຂົ້າ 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 ຜູ້ໃຫຍ່ລະຫວາເນາະ ອັນນີ້ ອັນນີ້ເປັນມື້ສັນວັນດອກ ມື້ປະກອບວັນງາມ ມື້ງາມຍາມດີ ມາຄ້ຳມາຄູນໄດ້ໃດ ລົດໃໝ່ເນາະ ຕັ້ງໃໝ່ເຂົ້າໃໝ່ ມາຄ້ຳມາຄູນມາ ສະບາຍແລ້ວ ໃຫ້ເດີນແມ່ນສະດວກໄດ້ ບໍ່ໃຫ້ພົບບັນຫາ ບໍ່ໃຫ້ພາດ ຫາຄ່ຳເລີຍ ສະດວກສະບາຍເລີຍ ໃຫ້ສະດວກສະບາຍເລີຍ ໃຫ້ເດີນແມ່ນໄດ້ສະດວກເລີຍເນາະ ມາຫາເງິນຫາທອງໄດ້ ບໍ່ໄດ້ ບໍ່ໃຫ້ພົບບັນຫາ ບໍ່ໃຫ້ຂາດເປັນຫວັງໄດ້ແຫຼະ ພໍ່ເຖົ້າເພິ່ນເວົ້າໃຫ້ເນາະ ພີ່ນ້ອງເນາະ ເຈົ້າຍອມໄດ້ ມາຄ້ຳໜ້າຄູນຫຼັງເດີ ບາດເດີ ຂອງເປັນເປັນມື້ເຊົ້າ ໃຫ້ລະງັບຕັບຫາຍໄປນຳ ຜູ້ລັກເງິນໃຊ້ມື້ຄ່ຳມື້ນ້ຳ ເຂົາເສຍເດືອນ ປີມາດີຕາແຕກ ໃນຄົນເຖົ້າຜູ້ທີ່ແລກຕາຜີເດີ ໄປເພາະມີແຕ່ໂຊກແຕ່ມາ ມີແຕ່ລ່ຳແຕ່ລວຍແຫຼະບາດນີ້ ອ້າວ ຂອບຄຸນ ຂອບຄຸນ ເຮັງໆໆໆ ໝານ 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 ມັນໝານ ມັນໝານຢູ່ແລ້ວ ຄັນຮ້ອຍໜຶ່ງທ່ອນ ທ່ອນໜຶ່ງນີ້ເຮັດໂລດລະ ເອົາໄປ ເອົາກ່ອນໝູ່ເລີຍ ເອົາກ່ອນລະ ຮ້ອຍທ່ອນໜຶ່ງ ຮ້ອຍທ່ອນໜຶ່ງ ບໍ່ແມ່ນວ່າຊິບໍ່ຂາຍ ຂາຍພຽງເອີຍ ຂອງການນ້ຳມັນຍັງບໍ່ໄດ້ນະ ດຽວໄດ້ທັງຕົວນີ້ພ້ອມ ເນາະ ພີ່ນ້ອງເພິ່ນກະ ຕົວນີ້ພ້ອມ ນັ້ນພ້ອມ ພ້ອມ ໃໝ່ເນື້ອນີ້ເລີຍ ເຈົ້າເພິ່ນຈອງ ມັນຍັງເຮັດຫຍັງປະໂຕຕໍ່ດຽວມານີ້ ແກ່ມາເດ້ພໍ່ເຖົ້າ ເອົາລົດໄປສອງຄັນເດ້ ເອົາຄັນດຽວເຂົາຄືນ ມີມານີ້ສະບາຍນີ້ ເອົາຕົວນີ້ແກ່ ຄັນນີ້ມັນເບົາຈ້ະ ຄັນດຽວມັນຍັງໜັກ ບັດຂັບເບິ່ງ ມັນບໍ່ໄດ້ໜັກປານໃດ ບໍ່ ຢ້ານມັນຟຣີຕົວນັ້ນນະ ຖ້າເຮັດໃໝ່ຫັ້ນ ເອົາຊື່ ເຫັນຄືເຂົາໄປຄື ຂີ້ຕົມມືເຂົາມາມັນແຮງເດ້ ມັນພີມນັ້ນ ລົດຕົວນີ້ ລົດແກ່ນີ້ມັນໄໝ້ ລົດແກ່ນີ້ມັນໄໝ້ ມັນບໍ່ຢ້ານດອກວ່າ ເຂົາຄູນບໍ່ດີ ຄູນ ຄູນແນ່ ພີ່ນ້ອງກະມາຄ້ຳມາຄູນເນາະ ເຫຼັກມັນໜາດີດອກ ເຂົາອັນນັ້ນນະ ຍັງໃໝ່ຢູ່ພີ່ນ້ອງ ກໍຍັງໂອເຄຢູ່ເນາະ ພໍໄດ້ໃຊ້ຢູ່ ເພາະວ່າອັນນີ້ເປັນຂອງໄທ ມັນກໍໂອເຄ ເຫຼັກມັນໜາພີ່ນ້ອງເອີຍ ນີ້ ດຽວເຮົາມາດູແລເອົາ ບໍ່ຍາກສ່ຳນີ້ພີ່ນ້ອງເອີຍ ບ່າວກ້ອງກໍຢູ່ນຳເຄື່ອງອັນນີ້ມາດົນເນາະ ສີປັນເຂົ້ານີ້ ລົດສີບ້ານບ່າວກ້ອງເນາະ ລົດສີເຂົ້າ ແຕ່ວ່າທາງບ້ານພໍ່ເຖົ້າເອີ້ນລົດປັນເຂົ້າ ອັນນີ້ກໍເປັນພາສາໄທເດີພີ່ນ້ອງເອີຍ ນີ້ ເກະສະຕະກອນພັດທະນາບໍ ປະມານນີ້ແມ່ນພີ່ນ້ອງເອີຍ ຝົນກໍຕົກຮ່ຳ ມື້ນີ້ຝົນຮ່ຳພໍດີເນາະ ມາແລ້ວບໍ ບໍ່ປັນນັດດຽວຊະ ຝົນຮ່ຳພໍດີ ພໍດີລ້າງ ຟ້າຝົນເປັນໃຈເພິ່ນວ່າມື້ນີ້ ເມຍຍ່າງມາແຕ່ໄປລົງເມືອງໄປນັດບໍ່ເຫັນ ມັນຫາຍແລ້ວ ນີ້ແຫຼະພີ່ນ້ອງເອີຍ ລົດເຮົາ ໄປຍັງພີ່ນ້ອງ ອ້າວ ບໍ່ໄປຫຍັງ ໃນພໍ່ລາວກໍຢູ່ບ້ານລາວພຸ້ນ ແຕ່ລົດສ່ຽວໄປແກ່ໃຫ້ ນີ້ມັນກໍຢູ່ເຮືອນມັນພີ້ແຫຼະ ເມຍນ້ອຍນະ ເອົານີ້ພີ່ນ້ອງເອີຍ ປັດຕານີກໍໄດ້ ໄດ້ເລີຍ ເອົາ ໂອເຄພີ່ນ້ອງເອີຍ ມື້ນີ້ ໂອ້ຍ ມິງເລີຍເຕີ ເອົາ ໂອເຄພີ່ນ້ອງ ມື້ນີ້ກໍປະມານນີ້ເດີພີ່ນ້ອງ ຝາກແວະໃຫ້ກຳລັງໃຈແດ່ເດີ.